ເປັນໄມ້ຕົວນີ້ແດ່ພີ່ນ້ອງ ຕົວນີ້ມີແກ່ນແດ່ ເອົາຕໍ່ຕາໜ້າພີ້ລົງກ່ອນເດີ. ໄຫຼໄປ ໄຫຼໄປ. ງາມເດ້ເນາະ. ກໍເປັນມັນນຳດຽວກັນ. ດີດຄາງບໍ່ແຮງເດ້ຂ້ອຍ. ໄປຜູ້ໄດ້ບໍ່? ຖອຍ ໄປພຸ້ນ. ລົງໄປໃກ້ໆ ພີ່ນ້ອງເນາະ ຖືວ່າວັນເວລາມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ຕອນນີ້ທ່ຽງເຄິ່ງເນາະ ທາງອ້າຍເພິ່ນແກ່ເສົາມາແລ້ວພີ່ນ້ອງເອີຍ. ປ້າດ ເບິ່ງເສົາ ໂອ້ ເອົາເລື່ອງຢູ່ພີ່ນ້ອງເນາະ ງາມໆ ຍາວ 4 ແມັດ 20 ເນາະ. ອັນນັ້ນອ້າຍເຈົ້າມີແມັດຢູ່ບໍ່? ບໍ່ມີ. ແມັດຊ່າງມີບໍ່ ຢູ່ແຖວນັ້ນ? ມີຢູ່ຊ່າງ. ຢືມໄມ້ເຮົາແດ່. ເມືອເບິດແລ້ວບໍ່? ມີຢູ່ ມີແມັດບໍ່? ລາວມີຢູ່ແມັດລາວ. ເອົາ ໂອເຄ ຊະພີ່ນ້ອງເອີຍເນາະ ດຽວເບິ່ງນຳກັນ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເປັນຈັ່ງໃດຄືຍ່າງແບບນັ້ນນະ? ແບບນີ້ຕະຫຼອດເລີຍຂ້ອຍນະ. ບໍ່? ໂດຍ ເອົາ ສະບາຍດີປີໃໝ່. ສະບາຍດີປີໃໝ່. ແຕ່ວ່າກໍຫຼັງປີໃໝ່ແລ້ວເນາະ. ຫຼັງແລ້ວນີ້. ເຈົ້າມາຮອດແຕ່ເຫິງແລ້ວບໍ່ນີ້ນະ? ບໍ່ ຮອດຫວ່າງໜຶ່ງນີ້. ຫາກໍຮອດນີ້ບໍ່? ແມ່ນ. ເພາະວ່າໂທຫາທາງອ້າຍເພິ່ນວ່າ ໂອ້ຍ ຢ້ານຮອດແລ້ວບໍ່ຈັກບໍ່ແຊງວ່າຊັ້ນ. ບໍ່ໄດ້ອອກມາແລ້ວຮອດພໍດີເລີຍພີ່ນ້ອງເອີຍ. ເນາະ ຄົບພໍດີໜ້ອຍເນາະ ຄົບໄປເລີຍເນາະ. ຄົບໄປເລີຍ. ໄມ້ກໍໂອເຄຢູ່ແລ້ວຫວາເນາະ ເສົາເນາະ ເນາະ. ບໍ່ໄດ້ບິດໄດ້ບ້ຽວດອກເນາະ. ຄັນວ່າບິດບ້ຽວກໍສາມາດປ່ຽນໄດ້ພີ່ນ້ອງເອີຍ. ແມ່ນ. ເພາະວ່າເຮົາຄຸຍກັນເອງເນາະ. ໄປ ບາດນີ້ເນາະ ມີແຕ່ວ່າພຸ້ນລະ ຢູ່ໃນຮົ່ມກົກໝາກຍຸມພຸ້ນແຫຼະ. ເອົາໄວ້ມຸມພຸ້ນເລີຍ ເພາະວ່າໄວ້ແຖວນີ້ບໍ່ໄດ້ດອກ ແຖວນີ້ດຽວເດັກນ້ອຍຢຽບ ແລ່ນພຸ້ນແລ່ນພີ້ ທັບແຂ້ງຂາຫັກອີກ ໂອ້ຍ ຊວຍອີກ. ເອົາມາໄກໆພຸ້ນແຫຼະພີ່ນ້ອງເນາະ ເວລາ ໄປຫັ້ນແຫຼະພີ່ນ້ອງເນາະ ດຽວເບິ່ງນຳກັນເນາະ. ເສົາ ເຈົ້າຂັບໂຄ້ງແລ້ວເອົາຫົວຂຶ້ນເລີຍໂລດອ້າຍ. ຮະ? ເຈົ້າຂັບໂຄ້ງເອົາຫົວທາງຂຶ້ນໄປພຸ້ນເລີຍໂລດ. ໄດ້ ຄາບໍ່? ຍາກກັບລົດກັບທາງ. ມັນເປັນດິນອັນນີ້ເດ້ ມັນຊິລົ້ມເດ້ ມັນລ່ອງໄປຊິ. ລົ້ມ. ລົ້ມບໍ່? ລົ້ມ. ມີແຕ່ວ່າຊິຖອຍບໍ່? ຖອຍໄປຝັ່ງນີ້ນະ ມັນຈະຊິລຽງນີ້. ຖອຍລົງຫັ້ນເນາະ. ຄິດວ່າຢາກໃຫ້ທາງຂຶ້ນໄປພຸ້ນເລີຍວ່າ ມັນຄືວ່າໄລຍະມັນຄາເນາະ. ເອົາວະ ມາເລີຍ ຖອຍກໍຖອຍ ລອງເບິ່ງນຳກັນ. ໂອ້ ເນາະ ກໍຊິເປັນໄມ້ຕົວນີ້ແດ່ພີ່ນ້ອງ ຕົວນີ້ມີແກ່ນແດ່ ມີຢູ່ສອງສາມນະ ງາມແດ່ຈັກໜ້ອຍ. ເດີ ເດີ ໂຈມລົງນີ້ແຫຼະ ເຮົາຈັ່ງໂຈມເອົາເນາະ. ຍັນຄາຄືວ່າແຫຼະ ເຮັດອຽງໆໜ້ອຍໜຶ່ງ ເຮັດອຽງໆໜ້ອຍໜຶ່ງ ແລ້ວແມ່ນອັນນີ້ເອົາຄາ. ຄ່ອຍເດີ ຄ່ອຍເດີ. ເຮີ້ຍ ເອົາໄລ່ແລ້ວເນາະ. ລຶບໆເລີຍນີ້. ແຕ່ວ່າ ຢ້ານມັນວັບລົງຫາ. ຄືຊິປີ້ນແທ້ຈັກນີ້ບໍ່? ແມ່ນແຫຼະ. ຢ້ານວ່າບັດເຮົາໂຈມ ຢ້ານມັນໜັກ ແລ້ວມັນພິກມາເນາະ. ເອົາໄມ້ໃກ້ ຢ່າມາສະບາຍ ມັນຈຶ່ງໄຫຼໄປພຸ້ນ. ໄປຫາໄມ້ມາໄປ. ໃຊ້ເອື້ອຍ ອັນຜົວເຈົ້າໄປໃສນະ? ຜົວມາແປະ ເວົ້າລົດພອດ ມາປັດດິນນີ້ ສະໝໍດິນນີ້ ຢ້ານມັນເມືອບ້ານເລີຍ ຈະນອນມັນມາເວົ້າ. ຫັ້ນ ບອກແລ້ວ ເວລາທ່ຽງບ່າຍນີ້ຫ້າມ ບໍ່ພັກ. ໂອ້ຍເນາະ ເມື່ອຍເດ. ຈະດີເດ້ຊະ. ຈະດີໄປຫາກະປອມກັບລຸງເຮີມ. ຢູ່ນີ້ບໍ່? ໄປຫາກະປອມ. ໂດຍ. ໂອ້ຍ ສາດເນາະ. ເອົາ ມີແຕ່ເຈົ້າຫັ້ນແຫຼະ ສະເບິ່ງນຳເດີ ອັນເບິ່ງລູກເດີ. ໃຫ້ແມ່ຕູ້ກໍໄດ້ເບິ່ງຫຼານໄປ ໄປ ວ່າຊິໃຫ້ພໍ່ລາວແລ້ວມາໂຈມຊ່ອຍ ບັດຈັກໄປຊິໄດ້ແລ້ວພີ່ນ້ອງ. ແກະເລີຍບາດນີ້. ບອກຢູ່ນະ ທ່ຽງ ຊ່ວງທ່ຽງບ່າຍນະ ໃຫ້ຢູ່ເຮືອນ ຫ້າມຂີ້ຫ້າມຍ່ຽວ ຫ້າມໄປໃສວ່າ ມາໂຈມໄມ້ຊອຍວ່າ. ເພິ່ນຊິມາສົ່ງເຕົາຕິ. ເອີ ບອກຢູ່ເດ້ອາຈານ. ບໍ່ໄດ້ຢູ່ ລາວວ່າລາວໄປເບິ່ງຫຍັງກໍ ເບິ່ງລົດກໍຕອນແລງກໍໄດ້ ກໍຍັງບອກ ເອີ ມັນບໍ່ແມ່ນງານອັນນີ້. ສະບາຍເທົ່າດີ ຊາດເນາະ. ໂອ້ຍ ເຮັດແນວໃດບາດນີ້ ໃຊ້ອ້າຍລາວນີ້ແຫຼະບາດນີ້. ໂອ້ ຄົນສົ່ງນີ້ແຫຼະເນາະ. ເອີ ຄົນສົ່ງນີ້ແຫຼະ. ຂາເຄຢູ່ ເອີ ຂາເຄ ບໍ່ ລາວເຈັບຂາເດ້. ຂາເຄບໍ່? ເອີ ລາວເຫັນວ່າລາວແກ້ນັ້ນຢູ່ ແຕ່ວ່າລາວເຈັບຂາ. ເອີ ໃຫ້ເຈົ້າແກ້ກ່ອນ ແລ້ວຊິພິກລົງໄວ້ນີ້ກໍໄດ້ດອກ ບໍ່ແລ້ວຈັ່ງອັນນັ້ນໄປ. ດຽວເຮົາບໍ່ແພ້ແລ້ວ ດຽວເຮົາ ແມ່ນລະ ກິ້ງລົງເນາະອາຈານເນາະ ແລ້ວຈັ່ງໂຈມຂຶ້ນ. ກິ້ງລົງແລ້ວ ແລ້ວກໍໄປໂຈມພຸ້ນ. ຮະ? ເອີ ມັນລົງນີ້ ມັນລົງນີ້. ໃຊ່ ໃຊ່ ພໍ່ນ້ອງລ້ຽງ ພໍ່ນ້ອງລ້ຽງຢູ່ພຸ້ນບໍ່? ບອກໂລດແຫຼະ ບອກມາໂລດແຫຼະ ແຕ່ວ່າໃຫ້ໃຊ້ເພິ່ນກິ້ງລົງນີ້ກ່ອນ ແລ້ວຈັ່ງໂຈມເອົາ. ແມ່ນ ກິ້ງລົງ ຫຍັບອອກເລີຍແມ່ຕູ້ເດີ. ເອົາໄປສົ່ງທາງອື່ນເດ້. ເອີ ລາວລົງໄວ້ຢູ່ນີ້ກ່ອນ. ວ່າເພິ່ນກໍມີຄິວເພິ່ນອີກຢູ່. ແມ່ນ ຄິວເພິ່ນກໍຕ້ອງມີງາມຢູ່ເນາະ ງາມຢູ່ ໂອເຄ. ທາງອັນບ່າວຍາວເຮົາເນາະ. ບ່າວຍາວຍັງບໍ່ມາຊ້ຳ ພະຍາ ຈັ່ງວ່າກັນຊະເນາະ ເພາະວ່າບອກຢູ່ມື້ເຊົ້ານີ້. ຂ້ອຍສົ່ງ QR ຂ້ອຍເດີ ເຈົ້າແລ້ວເປັນຄົນໂອນໃຫ້ລາວເດີ. ໂດຍ ໂດຍ ຈັ່ງລວບລວມຍອດພີ່ນ້ອງເອີຍວ່າເທົ່າໃດ. ຫຍັບເດີ ເດີ ຫຍັບເດີ. ມາ ເອີຍ ນ້ອງລານ ນ້ອງດອກແຄ ດອກແຄ. ເອີ ລົງລົບບາດ. ແລ້ວຈັກລົດລາວປີ້ນບໍ່ແຮງໄດ້ເນາະ. ແບບວ່າມັນຍັງອຽງເນາະ. ມັນຍັງອຽງຢູ່ຫັ້ນນະ. ມັນໜັກໄປຂ້າງໜຶ່ງແລ້ວຢ້ານມັນປີ້ນ. ເອີ ເອົາ ເຮັດ. ບໍ່ມີ ບໍ່ມີ. ເອີ ນັ້ນເດ້. ເອີ ເອົາ ກິ້ງລົງໂລດແລ້ວຈັ່ງໂຈມເອົາ. ເອົາ ໄຫຼໄປ ໄຫຼໄປ. ເອີ ຢ້ານລົດໄຖເອົາແລ້ວປີ້ນນະ. ເອົາຕໍ່ຕາໜ້າພີ້ລົງກ່ອນເດີ. ເອີ ໄຫຼໄປ ໄຫຼໄປ. ເອີ ວາງມືເດີ. ປຽງ ມັນປຽງ. ເອີ ມັນຕິດກັບຂອບມັນນັ້ນ. ຕິດຂອບເນາະ ຍົກໜ້ອຍໜຶ່ງ. ເອີ ມັນວິດຂອບນະ ຍົກເວລົງລຸ່ມ. ເວເລີຍ ເວເລີຍ. ຍົກເວ. ເອີ ເອີ ເອົາ ເອົາຟາດນັ້ນມານີ້ ເຈົ້າບາດນີ້. ເບິ່ງໄດ້ເດີ ໜີບມືເດ້. ໂຍມ ບໍ່ໄດ້ມາກໍບໍ່ແລ້ວຈ້ະ. ນັ້ນແຫຼະ. ຈັ່ງໂຈມຂຶ້ນມາລຽງພີ້ແຫຼະ ຈັ່ງຫາແນວມາເຕັງໄວ້ ມັນຈັ່ງບໍ່ກົດ. ເກົາອີກ. ໄມ້ຕົວນີ້ຄືມີແກ່ນເນາະ. ມີຢູ່ເສົາໜຶ່ງນະ ແກ່ນນະງາມ. ຄັກເວີຍ ຕົວນີ້. ໄມ້ຫຍັງ ອາຈານເນາະ ເປັນແກ່ນເນາະ ມັນຄ້າຍຄືໄມ້ລູເນາະ ແດງ. ໄມ້ຫຍັງນີ້ ໄມ້ເນື້ອແກ່ນຊິຄັກຢູ່ແບບນີ້. ໄປຫັ້ນລະ ເບິ່ງນຳກັນເນາະ ໂຕໃດມັນບ້ຽວກໍ ຄັນວ່າບໍ່ຄືກໍ ບັດສັ່ງອັນນັ້ນແລ້ວກໍໃຫ້ລາວມາປ່ຽນໃຫ້ເນາະ. ປ່ຽນໃຫ້. ເອີ ມັນຍັງອີກຍາວໄກເດ້. ບໍ່ໄດ້ແມ່ນວ່າຊິມີແຕ່ສ່ຳນີ້ ຍັງອີກ ພວກອຸປະກອນ ແລະປະກອບມັນນີ້ແຫຼະ. ກັບເລີຍບໍ່ອ້າຍ? ເອີ ພັກກ່ອນ ພັກກ່ອນ ເຂົ້າຮົ່ມເຂົ້າຫ້ອຍກ່ອນ. ໂອ້ ແດດເດ້ພີ່ນ້ອງເອີຍເນາະ ຖ່າຍໂທລະສັບກໍຢາກຕັດ ມັນຮ້ອນ. ເອີ ພໍດີແລ້ວວ່າຍາວມາແລ້ວພີ່ນ້ອງ ໃຫ້ເບິ່ງນຳກັນ ອັນໃດມັນ ອັນນີ້ ໂອ້ຍ ສາວແຕວສອງ. ອາຍຸບໍ່ແມ່ນເຖົ້າບໍ່ຢູ່ທ່ານ. ໂອ້ຍ ເຮັດແນວໃດບາດນີ້ ຜົວກໍບໍ່ມາເລີຍ ວ່າມາໂຈມໄມ້ນີ້ແຫຼະນີ້. ທ່ຽງເດີ ຫ້າມໄປໃສ ຫ້າມ ເນາະ ຂ້ອຍກໍບອກຢູ່ນະ ທັງແມ່ທັງພໍ່ທັງລູກ ລູກກໍບໍ່ຢູ່ ລູກກໍບໍ່ຢູ່. ທ່ຽງເຖິງບ່າຍຫ້າມໄປທາງໃດເດີວ່າ ຫ້າມຫັ້ນແຫຼະ ຄັນຊິເວົ້າລັອກກຸນແຈໄວ້ ກໍຍັງບໍ່ຢູ່ຢູ່. ແມ່ນີ້ມັນວຽກມັນເດ້ ຢາກໃຫ້ເບິ່ງນຳກັນວ່າ. ເນາະ ເອົາ ດຽວ ອັນວ່າໄປນຳມັນນັ້ນບໍ່ ນຳມາໂຈມຊ່ອຍບໍ່ ພໍ່ນ້ອງລ້ຽງບໍ່? ມີແຕ່ວ່າໄປເອົາໄມ້ໂຕນີ້ແຫຼະ ບັດນີ້ເນາະ ມາຈັກອີກສອງອັນ ເອົາກ່າຍ. ຖ້າພໍ່ເຂົາຈະດີກ່ອນເດີ ຈະໄດ້ມັນມາ. ເອົາລະພີ່ນ້ອງ ດຽວເບິ່ງນຳກັນອີກ. ເມືອແລ້ວບັດນີ້ເນາະ ໂອ້ຍ. ສົ່ງແດງເນາະ ນີ້ບໍ່ຂາດຈັກ ໄປ ຫັ້ນແຫຼະພີ່ນ້ອງເນາະ ເສົານີ້ກະງາມເນາະ ມີເສົາເກົ່ານຳແດ່ກັບເສົາໃໝ່ນຳແດ່ ປະສົມປະສານກັນ ຍາວ 4 ແມັດ 20 15 ກໍຖືວ່ານີ້ພີ່ນ້ອງເນາະ ຮ້ອນແຮງເນາະ. ໂດຍ. ເອົາ ສະບາຍດີເດີພີ່ນ້ອງເດີ. ມີແຕ່ເຮົານີ້ຢາກຍົກເສົາຂຶ້ນກ່ອນ ແລ້ວຕອນແລງຈັ່ງມາສະຫຼຸບຍອດກັນ. ຈັ່ງວ່າຫັ້ນແຫຼະ ວ່າຢາກ ວ່າຊິອອກກັນຄົນເທົ່າໃດກໍຈັ່ງວ່າກັນ. ໃຜຊິຍົກ? ຈັ່ງວ່ານີ້ ເພິ່ນນັ່ງລົດໄປຊື່ວ່ານີ້ເຈັບອັນນີ້ ເປັນນຳນັ່ງແບບວ່າເບິ່ງທາງຊື່ຈັກວານນີ້ ເບິ່ງຢູ່ເດ້. ມັນເກັ່ງເດ້ ມັນທາງມັນຄົດແຮງເນາະ. ເອົາ ນັ່ງເບິ່ງຢູ່ວານເນາະ ເມື່ອຍເສີຍ ນອນຫຼັບປານຕາຍໄປຈັ່ງນັ້ນຄືກັນ ຂະໜາດບໍ່ໄດ້ຂັບລົດເດ້. ເອົາໄກ່ໄປເຮັດ ເອົາໄກ່ກິນນີ້ ບໍ່ໄປເດ້. ບໍ່ຄືວ່າໄປນຳພໍ່ນ້ອງລ້ຽງບໍ່? ພໍ່ນ້ອງລ້ຽງມາຈຸມຊ່ອຍ ສາມສີ່ຄົນກໍຍົກຂຶ້ນແລ້ວ. ຂ້າງລະສອງຄົນກໍໄດ້ນະ ຂ້າງລະສອງຄົນກໍໄດ້ ເຂົາບໍ່ໄດ້ໜັກຄົມໃດນະ ບໍ່ໄດ້ໜັກ. ມາແລ້ວເນາະ ເອົາ ຢູ່ດີມີແຮງ. ສະບາຍດີ. ໂອ້ຍເນາະ. ທາງນັ້ນຊ່າງກໍຢຸດບໍ່ທາງນັ້ນເນາະ? ຢຸດສອງມື້. ໂອ້ ຢຸດສອງມື້ເນາະ. ຊ່າງວຽກຊ້ຳບໍ່ໄດ້ສອນ ມາບາດດຽວບອມບອມມາເລີຍ. ນີ້ແຫຼະ ນີ້ພີ່ນ້ອງ. ເສົານີ້ຊິແມ່ນ ນີ້ເສົາໄມ້ນະນີ້ພີ່ນ້ອງ ມີແຕ່ເສົາໄມ້ເບິດເລີຍນີ້ເນາະ ແຕ່ວ່າມີຕົວໜຶ່ງເປັນ ມີແກ່ນຢູ່ ແກ່ນກັບແກ່ນອ່ອນ. ເນາະ ຫາຄົນມາໂຈມຫັ້ນແຫຼະພີ່ນ້ອງເນາະ. ເຮັດຈັ່ງໃດ? ເກັບໄວ້ສ້າງແນວອື່ນເນາະ. ຍັງຫຼາຍຢ່າງ ໂອ້ ຍັງຂາດຫຼາຍ. ໂອ້ຍ ເຈົ້າວ່າຂາດຫຼາຍ ຍັງຫຼາຍ ຍັງຫຼາຍ. ຍັງໝົດຫຼັງ ເພາະວ່າມັນແຄ່ຈຸດເລີ່ມຕົ້ນອັນນີ້ນະ. ອັນນີ້ເສົາມັນເລີ່ມຕົ້ນ ແລະໜຶ່ງມາມັນເຮືອນເກົ້າຕົ້ນອີກແນ່ ເກົ້າເສົາ. ມັນໃຫຍ່ເດ້ ມັນສ່ຳເຮືອນນ້ອງມາຍພຸ້ນຫຼັງນີ້ນະ. ເຕັມທີ່ນະ ກໍເຮັດຂະໜາດນ້ອຍ ມັນກໍບໍ່ງາມເດ້ ເຮືອນເສົາທີ່ ມັນສ່ຳເຮືອນປະຕູ 7 ປີພຸ້ນ. ດຽວຍັງມາຈາກຕອກຢ້ຳລົງໄປເລີຍນະພີ່ນ້ອງ ເພື່ອພີ່ນ້ອງເພິ່ນລືມໄປແລ້ວນະ. ເປັນຈັ່ງໃດຊະ ເຮົານັ່ງພູດຄຸຍນຳກັນກ່ອນບໍ່? ຄຸຍກັນກໍໄດ້. ນັ້ນແຫຼະ ມັນຂ້ອຍມີຢູ່ 1,200,000 ກີບ. ຂ້ອຍມີຢູ່ 2 ລ້ານປາຍ ປະມານ 2,700,000 ປະ ຫຼືວ່າ 800,000 ນີ້ແຫຼະ ທາງຂ້ອຍ. ນຳນ້ອງໃຈດີນີ້ມີຢູ່ 30 ລ້ານ. ເຈົ້າມີ 30 ລ້ານບໍ່? ຮະ ເງິນຍັງເຮີ້ຍ ອ້ອຍດີໄໝ? ຫື ມີບໍ່? ມີບໍ່? ບໍ່ມີ ບໍ່ມີດີບໍ່? ມີ 30 ລ້ານ. ມີທີ່ໃສ? ບໍ່ ເວົ້າແທ້ເອີ້ນຂ້ອຍງົງເລີຍ. ງົງກໍເປັນເນາະ ເຈົ້າກໍເນາະ. ໂອ້ ຂ້ອຍງົງເລີຍ. 30 ລ້ານ ມີດີເນາະ ບໍ່ໄດ້ມີ. ເອົາແວ່ນນີ້ມາໃສ່ ເອົາແລ້ວ ຖອດຖິ້ມແມ່ ໃຜ ຖອດຖິ້ມໃສ່. ເຮີ້ຍ ກະປອມນະ ຂ້ອງບໍ່ໄດ້ໄປຫາກະປອມເນາະ ເປັນຫຍັງ? ປອມສາມ ປອມນະ ປອມສາມໂຕ ປອມສາມໂຕຕັ້ງແຕ່ໄປນະ. ໂອ້ຍ ບໍ່ໄດ້ດອກ ບໍ່ໄດ້ດອກ ເພາະວ່າເຮົາຕ້ອງ ບໍ່ຕ້ອງຖ່າຍຄລິບຫາລະໄດ້. ຖ້າເຮົາຫາຖ່າຍຄລິບໄປນັ້ນນະ ເຮົາບໍ່ມີສະມາທິເດ້. ອັນນ່າເອີຍ ໃຜໄປນຳພໍ່ນ້ອງດຽງນະ? ໂອ້ ໄກບໍ່? ຍ່າງໄປບໍ່? ລາວຍ່າງບໍ່ ຄືຂີ່ລົດໄປ? ຂີ່ລົດຕິ ພໍມາປານໂນະ. ລາວວ່າຢາກໂຈມຂຶ້ນນີ້ເບິ່ງຈັກເລັກຈັກນ້ອຍ ບັດແລ້ວຈັ່ງ ຄັນວ່ານັ້ນກໍຈັ່ງສະຫຼຸບຍອດອີກເທື່ອໜຶ່ງ. ເອີ ຢ່າແລ້ວ ມັນມາຍົກແລ້ວນະ ເພາະວ່າກັນ ນີ້ກໍຢ່າ ແລງພຸ້ນນະ ແລງກໍໄດ້ຄັບ. ໄດ້ຊະ ແລງແລ້ວຈັ່ງມາລວບຍອດກັນເລີຍພີ່ນ້ອງ ຄືທາງອາຈານລາວ. ມັນບໍ່ແມ່ນນະ ບັດນີ້ຍາມເຮົາເມືອນີ້ ລາວມາເຮັດຈັ່ງຊີ້ໄດ໋ ມັນຊິປະມານນັ້ນ. ເມື່ອຍໄດ້ແລ້ວບໍ່? ຄົນເຮົານະ ມັນຊິກັບກັນປະມານນັ້ນໄດ໋ ດຽວນີ້ນະ ຄ່ອຍໆຄິດອັນນີ້ນະ ຄືມານະປັບເລີຍກໍຢາກໃຫ້ອັນນີ້ເລີຍ. ໂອ້ຍ ແຕ່ລາວໄປນຳ ລາວກໍພໍລາວຍາກຄອບຄົວລາວ. ເຫັນຮູບແລ້ວນະ. ໂອ້ຍ ປານໜ້າເຫືອກ ເຈົ້າຄິດກໍໄດ້ວ່າເພິ່ນຈະຍົກຂຶ້ນ. ເຮັດແນວໃດຊະເຮົາ? ເອີ ຕອນແລງກໍໄດ້. ກໍນັ້ນກໍແຈ້ງໄວ້ຕອນແລງເນາະ ເອົາໄວ້ນີ້ກ່ອນເນາະ. ເມື່ອແກງເອົາໄວ້ກິນເຮືອນເຮົາແຊບ. ກຳລັງວ່າຊິກິນເຂົ້າເລີຍກິນນີ້ ຖິ້ມພາເຂົ້າມາເລີຍວ່າຂ້ອຍກະ. ເອົາມາກິນແກງເອົາໄວ້ເຮືອນບໍ່? ຈົວະໂດດວ່າ. ໂອ້ ຕ້ອງໄປຫາຕັດຜົມກ່ອນດຽວນີ້ ຜົມຫົກແຮງເລີຍ. ເອົາ ພາໄປເລື້ອຍໆ ມາເລີຍນະ. ໂພດດຽວເນາະ. ຢ່າເດ້ ຢ່າໄປວາງນີ້ໄດ໋. ຊ່ອງຂ້ອຍປິວເດ້. ເອີ ໄປພິກເບິ່ງຈັກໜ້ອຍບໍ່ເຮົາ? ພິກເບິ່ງລວດລາຍຈັກໜ້ອຍບໍ່ເສົາ ຢ້ານວ່າມັນບໍ່ດີບໍ່ງາມ ກໍສາມາດຄືນໄດ້ນະ. ເອີ ເອົາເບິ່ງຊັ້ນເນາະ. ລົດໄຖລາວເມືອໄດ້ກິນນີ້ນະ. ບໍ່ ມັນມື້ໜ້າມື້ໃນກໍບໍ່ຍາກດອກ. ເອີ ມັນອັນນີ້ດອກ. ໂດຍ ໂດຍ ມາ ດີໆ ມາພິກເບິ່ງ. ເອົາຈັບໃຫ້ອ້າຍນີ້ກໍໄດ້ ເອົາ ໄປ ມາພີ້ ເອົາ. ເດີ ງາມເດ້ເນາະ. ກໍແປງກັນນະ ດຽວກັນ ດີດຄາງບໍ່ແຮງເດ້ຂ້ອຍ. ໂອ້ຍ ເສົາບັກໃຫຍ່ເນາະ. ເຈົ້າຊິຢາກໃຫ້ຫາຄົນຫຼາຍ. ເອີ ຊິມີຢູ່ເສົາເກົ່ານະ ຊິມີຢູ່ສອງນະ ຫຼືວ່າອັນໜຶ່ງ. ເບິ່ງ ໂອ້ ບໍ່ໄດ້ເລີຍ ເນາະ. ເຈັບດີເດ້ ບໍ່ໄດ້ເວົ້າຫຼິ້ນເດ້ ເຈັບດີ. ວ່າໜ້າຈະງາມຢູ່ເສົານະ. ໄດ້ຢູ່ເສົານະ ງາມຢູ່ ຄັກຢູ່. ແຕ່ວ່າເຮັດຍາກເດີ ເຮັດເຮືອນຢູ່ພີ້ນີ້ ຕອນນີ້ນະ. ມັນບໍ່ມີໄຟຟ້າ. ເອີ ເຮືອນຫຼັງນີ້ນີ້ຊິໃຊ້ເວລານານ ໜຶ່ງມາໄຟ ມັນບໍ່ຄືຫວຽດເນາະ ຫວຽດເພິ່ນຈະຕັດ ໄຟບໍ່ມີ. ນີ້ ມັນຊິຍາກຕົວນີ້ແຫຼະພີ່ນ້ອງເອີຍ ເລື່ອງໃນການເຮັດເຮືອນເຮັດຊານນີ້. ມັນບໍ່ມີໄຟ. ຄືຫວຽດເພິ່ນມີຕົວປັ່ນຕິ. ເອີ ປັ່ນແລ້ວມັນກໍຊິແພງໄປອີກບາດນີ້. ແພງນ້ຳມັນໄປອີກ. ມັນຊິປະມານນັ້ນນະ ຄ່າຈ້າງນີ້ຊິພຸ່ງຂຶ້ນອີກເດ້ບາດນີ້ ເລື່ອງຄ່າສ້າງ. ແຕ່ວ່າຈັກອີກ ຈັກກໍບໍ່ມີເດ້. ເຮົາຕ້ອງໄປຫາເຊົ່າຈັກເພິ່ນອີກ. ມັນ ມີແຕ່ແນວບາດນີ້. ໂອ້ຍ ຫຼາຍຢ່າງເດ້ ຂ້ອຍຈັ່ງອືດນະວ່າຢູ່. ເອີ ເນາະ ແນວໃດ ໄຟເຮືອນນ້ອງແຕງຈິງນີ້ບໍ່ໄດ້ມີບໍ່ໄຟຟ້ານີ້? ປັ່ນເອົາ ປັ່ນເອົາ ປັ່ນເອົາບໍ່ນີ້ກະ? ດຽວຕິ. ແຕ່ວ່າ ຢ່າງເພິ່ນກໍບໍ່ໄດ້ໃຊ້ໄຟປານໃດຕອນນີ້ນະ ເຮືອນດິນມັນຈົບແລ້ວເດ້. ແມ່ນແຫຼະ. ແຕ່ກໍ່ຕິ ເຮືອນໄມ້ນີ້ໄຟລ້ວນແລ້ວນີ້. ມັນຕ້ອງເລົາ ກົບນີ້ກໍບໍ່ແຮງ ໄມ້ ໂອ້ຍ ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງນັ້ນແຫຼະ ຄັນບໍ່ຜັກດັນນີ້ດອກກໍຍາກ ເວົ້າຕົງໆໂລດ 1 ບວກ 1 ເປັນຫຍັງ? ຫົກ ໂອ້ ໂອ້ຍ ຂ້ອຍວ່າແມ່ນຫົກ ຂ້ອຍວ່າຊິໃສ່ເນາະ. ເອົ້າ ຖ້ານ້າບ່າວຖາມ ນຶກວ່າຢ້ານນ້າບ່າວຖາມ ຂ້ອຍກໍບໍ່ຮູ້ນະ ຂ້ອຍຕອບບໍ່ຮູ້ຊະ. ຈັກປີກໍ? 12 12 ປີ. ຂ້ອຍກໍຕ້ອງຈະທິດອີກໄດ໋. ເອີ 14 ໄດ໋. ແລ້ວບັດນີ້ຄືວ່າຊິປັບດິນອີກບໍ່? ຕາມວ່າຍິນທາງບ່າວເຜິ້ງເພິ່ນໂທມາແຈ້ງທາງບ່າວບຸນສາລະວັນວ່າ ຄືວ່າຢາກໃຫ້ປັບຢູ່ນີ້ລ້ານໜຶ່ງ ມີງົບທາງຜູ້ໃຫຍ່ເພິ່ນກໍແລ້ວແຕ່ວ່າປັບກໍປັບ ແຕ່ວ່າເຂົາມາເບິ່ງຕົວຈິງແລ້ວ ມື້ເຊົ້ານີ້ນັ້ນ ຄັນໜຶ່ງເພິ່ນຢາກໄດ້ 2 ລ້ານ. ກວດຄ່ຳນີ້ອີກໄດ້ 2 ລ້ານ. ເອີ ກໍເລີຍບອກວ່າໄປຫາເຈົ້າຫຼາຍເຈົ້າເບິ່ງວ່າ. ບໍ່ໄດ້ກໍຢ່າຕິ ບໍ່ໄດ້ແລ້ວກໍຢ່າ ເອົາໝາກຈົກມາຂຸດແປງໆ ກໍປຸກຂຶ້ນໂລດແຫຼະເຮືອນນີ້. ເອົາເງິນໄປຊື້ອັນ ເອີ ຫຍັງຕີນເສົາດີກວ່າ. ອີກຢ່າງມັນບໍ່ໄດ້ເປັນຕາ ມັນກໍບໍ່ເປັນຕາປັບ ມັນກໍງາມຢູ່ນີ້ ຂຸດແປງເອົານີ້ກໍເຮົາປຸກໝາກໂຊນນີ້ ໄປປັບໄດ້ເດ້ ຖ້າຊິຖ່າຍຕົວນັ້ນລົງມາກໍບໍ່ໄດ້ແລ້ວເນາະ ດິນອັນນັ້ນມັນພຽງກັບຕົວນັ້ນນະ. ມັນດິນມັນບໍ່ພໍກ້ຳກຶ່ງນະ ຄັນຊິ ມັນຊິປັບກະຈັ່ງໃດ ຖ້າເອົາມາຖົມນະຄື ແມ່ນ ຕ້ອງເປັນຖົມອັນນີ້ ຖົມຈັກສາມສີ່ລົດຊິຄືອັນນີ້ ຖົມແບບກວດໆ ຂຸດແຖວເທິງປັບເອົາໝ່ອງສະເພາະປຸກເຮືອນນີ້ກໍໄດ້ນະ. ຖ້າຊິໄຖພຸ້ນລົງມານະ ບໍ່ໄດ້ແລ້ວ ບໍ່ເປັນຕາ ມັນກໍດິນເດີ ມັນກໍໂກນມາພີ້ແລ້ວເນາະ. ແມ່ນ. ຈັ່ງໃດກໍແລ້ວແຕ່ເນາະ ໄປຊະເຮີ້ຍ ໄປຮອດແລ້ວ. ຊ່ວງເຢັນໆເນາະ ສະຫຼຸບຍອດກັນສາມສີ່ຄົນວ່າໃຜ ມັນຊິມີໃຜແດ່ ອັນວ່າອັນອອກແລ້ວເບິດ ແລ້ວກໍເອົາໄວ້ນະ ຖ້າວ່າ ອັນນ່າ ໃຊ່ລະ ດຽວຂ້ອຍແຈ້ງໄວ້ກ່ອນ. ຮະ? ແຈ້ງໄວ້ກ່ອນ. ອັນນີ້ໃດ ໃຊ້ອັນ ແມ່ ແມ່ເຈົ້າໄປໃສກີ້ນີ້? ຮະ? ຈັກໄປທາງໃດບໍ່ເຫັນເນາະ. ບໍ່ ຂ້ອຍບອກລາວ ລາວບອກ ຂ້ອຍຈຳໄດ້ນ້ອງນີ້ໄດ໋ ມື້ເຊົ້ານີ້ກໍບອກຢູ່ ຫາກຍັງໄປເບາະ ກໍເລີຍຢາກຢ້ຳອີກໜຶ່ງມານັ້ນ ລໍໃຫ້ອ້າຍ ລໍໃຫ້ຊຸມອ້າຍມາກ່ອນມື້ແລງເດີ ລໍໃຫ້ຊຸມອ້າຍມາແລ້ວຈັ່ງຍ້າຍຂຶ້ນເດີ. ລໍກ່ອນ ກໍວ່າຊິໄປຫາໜຶ່ງ ຂ້ອຍເຫັນລົດ ຂີ່ລົດໄປ ເອົາລະ ລົງມາ ລົງມືລະມານະ ລະໄປພຸ້ນ ລົງມືຫັ້ນນະ. ເພາະບັດມາແລ້ວ ບັດຢ້ານວ່າໂຈມຂຶ້ນແລ້ວແລ້ວນະ ຢາກເບິ່ງຕອນເວລາເຮັດວຽກເຮັດງານນຳແດ່ນະ ກໍເພິ່ນນີ້ ບັດຍາມເຮົາບໍ່ຢູ່ບັດເຮັດຈັ່ງຊີ້ນະ ມັນ ເພິ່ນກໍບໍ່ເຫັນບັດນີ້ເນາະ ດຽວພີ່ນ້ອງເພິ່ນບໍ່ເຫັນ ວ່າມັນຊິເປັນມຸມມອງອີກມຸມມອງໜຶ່ງເນາະ. ກໍຊິວ່າ ເອີ ປະມານນີ້ນະພີ່ນ້ອງເອີຍ. ເປັນຈັ່ງໃດຊະ ມີແຕ່ວ່າອັນມື້ແລງຈັ່ງວ່າກັນດູເດີ ຈັ່ງວ່າກັນ. ມື້ແລງເອົາອັນ ເອີ ເອົາເງິນມາໃຫ້ເດີ. ເອົາວ່າກິນຕອນນີ້ບໍ່ແມ່ນບໍ່? ໂອ້ ເຂົ້າມາກິນນີ້. ເອີ ຫາກະຕົ້ມໄດ້ເຖິກ ມື້ແລງເນາະ ຊະເນາະ. ແລງ ແລງ ໂດຍ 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 ໄດ້ ໄດ້ ແລງມາໃຫ້ເດີ. ເອີ ໂອເຄ ໂອເຄ ໄປ ຕາມນັ້ນແຫຼະຊະພີ່ນ້ອງເອີຍ ນຳກັນລະ. ເອີ ເອົາ ພີ່ນ້ອງເນາະ ຕາມສະພາບອາກາດແວດລ້ອມ ມື້ນີ້ກໍຮູ້ສຶກວ່າ ສີຄຶ້ມໆ ຢ້ານຟ້າຝົນຖະຫຼົ່ມລົງມາຢູ່ມື້ນີ້ກະພີ່ນ້ອງເນາະ ຊ່ວງຢ້ານເວລາເກົ່າເວລາເດີມເນາະ ຈັກໃສ່ໝວກຈັກໃສ່ແວ່ນພີ່ນ້ອງເອີຍ ຮ້ອນແຮງອີ່ຫຼໍ. ເອົາ ຫັ້ນແຫຼະເນາະ ດຽວຊ່ວງແລງໆ ຈັ່ງມາຕິດຕາມເບິ່ງນຳກັນ ເກັບມ້ຽນທາງເສົາລຽບລຽງໃຫ້ເປັນລະບຽບຮຽບຮ້ອຍພີ່ນ້ອງເນາະ ເພາະວ່າຖ້າໄວ້ແບບຊີ້ນີ້ ຈັ່ງໃດນີ້ເສົານີ້ຄົດນີ້ແບບຈັ່ງຊີ້ເລີຍພີ່ນ້ອງເອີຍເນາະ. ເພາະສະນັ້ນກໍດຽວຈັ່ງມາເບິ່ງນຳກັນອີກ ເພາະວ່າບໍ່ມີຜູ້ຊາຍ ທາງພໍ່ນ້ອງໃຈດີກໍບໍ່ຢູ່ພີ່ນ້ອງເອີຍ ບໍ່ຕ້ອງໃຊ້ແຮງຜູ້ຊາຍໂຈມຢ່າງດຽວເລີຍ ມັນໜັກໄດ໋ພີ່ນ້ອງເອີຍເນາະ. ລຽບລຽງໄວ້ ເອົາ ພໍດີແລ້ວ ດຽວມາຕິດຕາມໃນຊ່ວງຕອນຊ່ວງເຢັນ ເກັບລຽງໆໄວ້ ແລ້ວກໍມາສະຫຼຸບຍອດນຳກັນເນາະ ຄ່າຈ່າຍໄມ້ນີ້ແຫຼະພີ່ນ້ອງເອີຍ ວ່າມີໃຜແດ່ຊິລວບລວມນຳ ແຕ່ວ່ານຳບໍ່ຊຽງນີ້ມີຢູ່ 1 ລ້ານກັບ 2 ແສນກີບ ປະມານ 2,000 ບາດເນາະ ຈາກເງິນທາງພີ່ໃຈດີທາງຝັ່ງໄທເນາະ ທີ່ທາງເອື້ອຍເພິ່ນຝາກມາກ່ອນໜ້າພຸ້ນແຫຼະພີ່ນ້ອງເອີຍ. ມື້ນີ້ກໍໄດ້ສົມທົບທາງເສົາເນາະພີ່ນ້ອງເນາະ. ເອົາ ແລ້ວຈັ່ງໃດກໍຝາກພີ່ຝາກນ້ອງຕິດຕາມເບິ່ງນຳກັນ. ບາຍບາຍເດີພີ່ນ້ອງເດີ ພໍ້ກັນໃນຄລິບໜ້າເນາະພີ່ນ້ອງເນາະ.